ໃຫ້ ອຸ້ຍ ອຸ້ຍ ແມ່ນບໍ່ເຮີ້ຍນະ ຄືແມ່ນເດ້ນະ ຢ້ານນີ້ກ່ອນ. ບໍ່ຍ່າງໄປພຸ້ນກໍຢ່າສະລະ. ຫຶ? ເອົາພີ້ກ່ອນ ເອົາຊີ້ຈຸດກ່ອນ. ເພາະເພິ່ນຊິບຸກເບີກນີ້ກໍໜັກເຕີບຢູ່ເດ້ນີ້. ໂອ້ ເນາະ ຫຼາຍໆເຕີບເດ້ພີ່ນ້ອງ ແຕ່ວ່າເຮົາກໍຕ້ອງມາປັບເອົາຍາມທີ່ແບບວ່າ ມັນເບິດຟ້າເບິດຝົນແລ້ວນະ ວ່າຊຽງ ຍາມນັ້ນນະ. ຢ້ານມັນຄານີ້ເນາະ ໂລ່ງ. ຂອບມົກຂອບໃຈ ຂອບບຸນຂອບຄຸນທາງເອື້ອຍ ເອື້ອຍສິງເນາະ ເນາະ. ໄປພີ່ນ້ອງເອີຍເນາະ ພໍດີມາວ່າຊິໄປເບິ່ງທີ່ ພີ່ນ້ອງເອີຍເນາະ. ນ້ຳກິນ. ນ້ຳກິນ. ເອົາ ກ່ອນອື່ນກໍ ຕັກຂອງງານປະມານ 6 ກິໂລ. ສະບາຍດີ ແລະ ສະຫວັດດີເພື່ອນພີ່ນ້ອງກັນເບິດສູ່ຜູ້ສູ່ຄົນ ສະບາຍດີ ສະບາຍດີເນາະ. ອໍ ໃສອັນທີ່ໝ່ອງວ່າອັນເບິ່ງນະ? ເວົ້າກັນນີ້ເດ້ ຍ່າງທະລຸໄປເຮືອນຕາຍາຍເດ້. ຕ້ອງໄປເບິ່ງກ່ອນເດີ ຈະໄປ ໄປເບິ່ງຢູ່ບໍ່ລະ? ໄປ ໄປລອງເບິ່ງ ໄປ ເບິ່ງກ່ອນເດີເນາະ. ໄປສຳຫຼວດເບິ່ງກ່ອນ ມັນເປັນຈັ່ງໃດພີ່ນ້ອງເອີຍ. ອັນນີ້ກໍມັນຍັງບໍ່ໄດ້ເວົ້າເລື່ອງລາຄາເນາະ ບໍ່ຊິເນາະ. ບໍ່ ຍັງລໍມານຳກັນຫຼາຍຄົນກ່ອນ. ໂອ້ ງານມາແລ້ວເຮົາຈັ່ງ ໂດຍ ຕົກລົງກັນເນາະ ຕົກລົງກັນແລ້ວຈັ່ງຖາມ ໂດຍ ວ່າມາເບິ່ງຄ່າວໆກ່ອນ. ໂດຍ ຄັນບໍ່ຊື້ກໍຈັ່ງວ່າກັນ. ມາເບິ່ງອັນນ່າທີ່ ນີ້ແຫຼະ ທີ່ດິນທີ່ຈະຊື້ໃຫ້ຄອບຄົວນ້ອງຮັງບໍ ເອີ້ນຍາກກະເດຍເນາະ ເອີ້ນຜິດເອີ້ນຖືກພີ່ນ້ອງເອີຍ. ໂອ້ຍ ຢ້ານມື່ນເດ້ຂ້ອຍ ຕາຍ ເກີບຂ້ອຍມັນຍັງມື່ນ. ຝົນຕົກໃໝ່ຊ້ຳ. ຕົກໃໝ່ ດິນບໍ່ດິນໂພນ. ໂອ້ຍ ເນາະ ໂພດໂພ ໝາກໂມງແຕງ. ໂອ້ຍ ຝົນຕົກໄປໃສບໍ່ໄດ້ເດີພໍ່ເນາະ ມື້ນີ້ເນາະ. ໂອ້ຍ ສະບາຍດີເດີ ມາຊວນ ມາຊວນ. ໂດຍ ໃສ່ເຮີ້ຍ ນ້ອງມື່ນເອີຍ. ຕາຍ ຕາຍ ຕາຍ. ຊາວບ້ານກໍໄປໃສບໍ່ໄດ້ພີ່ນ້ອງເອີຍ ຮູດເຂົ້າໄຮ່ເຂົ້ານາກໍບໍ່ໄດ້ດອກມື້ນີ້. ຮຶບ ຮຶບ ໂອ້ຍ ຍາກມາທາງນີ້ ຖ້າ ຖ້າລົດລາງມາທາງໃດສານີ້ນະ ລົດເຂົ້າໄດ້ຈິບໍ່? ແບບວ່າສົມມຸດວ່າປຸກເຮືອນປຸກຊານຫັ້ນນະ ແກ່ໄມ້ແກ່ຕອກ ພຸ້ນຢູ່ໂຊນເສັ້ນຢູ່ເທິງພຸ້ນນະ. ແລະຍັງວ່າ ຖາມເບິ່ງທີມງານເຮົາໄດ້ຫຼາຍຜູ້ຫຼາຍຄົນນະ ເວົ້າຊ່ອຍກັນວ່າ ເຮົາຊື້ແລ້ວນີ້ເຮົາຢາກຕ້ອງມີທາງອອກທາງເຂົ້າ ມີທາງອອກທາງເຂົ້າເນາະ. ຮູ້ແຕ່ວ່າຢາກຂາຍບໍ່ມີທາງ ອັນ ຮູ້ແຕ່ວ່າຢາກ ດິນ ຂາຍໃຫ້ບັດທາງອອກບໍ່ມີໂລດ ບໍ່ໄດ້ເດ້ ດິນຕາບອດເດ້ຕິ. ເວົ້າງ່າຍໆ ສຳຄັນກັບເລື່ອງທາງອອກຫັ້ນແຫຼະເນາະ. ເພາະວ່າ ບໍ່ຊິວ່າຈັ່ງຊັ້ນ ຫາກໍມາຄິດໄດ້. ຢູ່ໂຊນໝ່ອງຕາໜ້ານີ້ ທາງອາເຕືອງນີ້ ຈາກຫຼັກນີ້ໄປຕົງຫາກົກນັ້ນ ດຶງໄປພີ້ນີ້ແມ່ນຂອງອັນນ້ອງລາວ. ອໍ. ນ້ອງມັນຂອງທາງໃນບ້ານນະ. ນ້ອງຜູ້ເພິ່ນຊິຂາຍໃຫ້ນີ້ບໍ? ໂດຍ ບັດນີ້ຈາກພີ້ບັດນີ້ ຈາກອັນຢູ່ໃສອາເຈືອງເຮົາມື້ເຊົ້ານີ້ ລຸ່ມພຸ້ນບໍ? ຍ່າງລົງໄປເບິ່ງບໍ? ເຮີ້ຍ ເພິ່ນຊິຂາຍແບບໃດນີ້ ຄືຂ້ອຍແທ້? ຄືຂ້ອຍນີ້ແຫຼະ. ຫຶ? ຕົ້ນລຸ່ມພີ້ລະ ຂ້ອຍນີ້ເລີຍ. ອໍ ເປັນຈັ່ງໃດລຸງ? ປັບກໍໄດ້ຢູ່ ປັບໄດ້ຢູ່ແຫຼະ ບໍ່ຊຽງເອີຍ ແຕ່ວ່າຈັ່ງໃດນະພີ່ນ້ອງ ແບບວ່າຄັນຊິເອົາດິນມາຖົມນີ້ກໍບໍ່ໄດ້ເບິດບໍ່ໄດ້ໜ້ອຍ. ບໍ່ຖົມແຫຼະ ປັບເອົາບໍ? ປັບເອົາ ເພາະວ່າ ປັບເອົາ ໄດ້ຢູ່ ເລື່ອງປັບໄດ້ນະ ແຕ່ວ່າ ໂດຍ ປັບໃຫ້ມັນເປັນຂັ້ນບັນໄດເອົາເນາະ. ປັບບັນໄດເອົາ ຄືຄ້າຍໆຄືດິນທາງພໍ່ນ້ອງອອຍຫັ້ນແຫຼະ. ໂດຍ ໂດຍ ມັນຊິປະມານນັ້ນ ມັນປະມານນັ້ນ. ເພິ່ນຊິຂາຍໂຊນນີ້ລົງມາເນາະ. ຈາກກົກມ່ວງນີ້ເນາະ. ໂດຍ ດຶງສຸດໄປຫ້ວຍພຸ້ນ. ປະມານຢູ່ ຕາມທີ່ເບິ່ງນີ້ ປະມານຢູ່ກວ້າງນີ້ປະມານ 30 ແມັດ. 30 ປາຍແມັດ. ບໍ່ຮອດ 25 25 ດຽວນີ້ໄປຮອດກົກອັນນີ້ເນາະຫຼານເນາະ ທີ່ເຈົ້າ ໝ່ອງກົກພຸ້ມນີ້ ປະມານ 20 ແມັດ. ລາວກໍແນະນຳໃຫ້ຕົວນີ້ ຕອນທີແລກວ່າເຮົາຢາກໄດ້ຕົວນີ້ ລາວວ່າ ບໍ່ແມ່ນລາວ ລາວອັນໃຫ້ນ້ອງລາວເດ້. ອໍ ເວົ້າງ່າຍເພິ່ນແບ່ງໃຫ້ນ້ອງເພິ່ນແລ້ວ. ໂດຍ ເວົ້າງ່າຍວ່າລາວບໍ່ມີສິດຂາດໃນໂຕລາວແລ້ວ. ເພາະວ່າອັນ ອັນນີ້ກໍຄັກຢູ່ເນາະ. ໂດຍ ເຮົາປັບນີ້ມັນມີນ້ຳຫ້ວຍນີ້ກໍປູກຜັກປູກຫຍັງຢູ່ນີ້ ປູກກ້ວຍ. ໂດຍ ໂດຍ ແລ້ວກໍຢູ່ນອກ. ເວົ້າງ່າຍໆກໍຄືຫຼັກໆເລີຍແຫຼະພີ່ນ້ອງເອີຍ ເລື່ອງທາງ ທາງໄດ້ບັດນີ້ນະ ມັນຕ້ອງ ເພາະວ່າບໍ່ໄດ້ເວົ້ານຳລາວມື້ເຊົ້ານີ້ ເພາະວ່າມາເບິ່ງຄ່າວໆກ່ອນ. ກໍລໍນຳກັນມາຫຼາຍຄົນແລ້ວ ເຮົາອອກແນວທາງໄປເວົ້າຄ່ອຍນຳກັນ ແລ້ວກໍຈັ່ງ ຈັ່ງຕົກລົງເນາະ ຕົກລົງລາຄາ ຖາມລາວວ່າມັນແພງບໍ່ ຫຼືວ່າບໍ່ແພງຈັ່ງໃດ ກໍ ຕາມລາຄາທີ່ເຮົາຕີໄວ້ກະປະມານເທົ່ານັ້ນເທົ່ານີ້ເນາະ. ໂດຍ ເອົາເວົ້າງ່າຍໆກັບ ຄືເລື່ອງລາຄານີ້ຍັງບໍ່ທັນໄດ້ແຈ້ງວ່າຊິເທົ່າໃດເນາະ ບໍ່ຊຽງເນາະ. ຍັງບໍ່ໄດ້ສະຫຼຸບນະນີ້ ມີແຕ່ວ່າເບິ່ງຊື່ ແຄ່ຮູ້ວ່າລາວຢາກຂາຍ ຮູ້ວ່າລາວຢາກຂາຍ ກໍເລີຍໃຫ້ທາງລາວພາມາເບິ່ງ ເພາະວ່າມື້ເຊົ້ານີ້ ເພາະວ່າລາວກໍຢູ່ເຮືອນພໍດີ ແລ້ວລຸງຢາກຂໍອະນຸຍາດຖາມບັກຫຼ້າແດ່ ຄືໝ່ອງນີ້ເຈົ້າຢູ່ໄດ້ບໍ່ນະ ສົມມຸດວ່ານະ? ໄດ້ ໄດ້ເນາະ. ໂດຍ ເວົ້າງ່າຍວ່າບໍ່ຕິເນາະ. ໂດຍ ເວົ້າງ່າຍກໍຄືໜຶ່ງ ຫຼັກໆເດ້ພີ່ນ້ອງ ກໍຄືມັນຢູ່ໄກໝູ່ຊີ້ກໍດີຢ່າງໜຶ່ງ ດີໝ່ອງໃດພີ່ນ້ອງເນາະ ເວລາເຮົາລ້ຽງປະສຸສັດ ລ້ຽງໄກ່ ລ້ຽງກາ ລ້ຽງນັ້ນລ້ຽງນີ້ເນຍ ສະດວກສະບາຍ ມັນສະດວກສະບາຍ. ກໍບໍ່ໄກເນາະນີ້ນະ ໃນເຮືອນເຂົາເຈົ້າ. ບໍ່ ມັນ ເວົ້າງ່າຍວ່າມັນຫ່າງໝູ່ກໍແຮ່ງດີ ແຕ່ວ່າຫ່າງໝູ່ນັ້ນຄັກເດ້. ໂດຍ ການແຍກໄປຊີ້ນີ້ຄັກເດ້. ໂດຍ ເພາະວ່າໜຶ່ງມາກະຫຼັກໆກໍຄືແບບວ່າມັນເປັນສ່ວນໂຕຂອງເຮົາຫັ້ນແຫຼະ ເວົ້າງ່າຍໆຊະ. ຄັນບໍ່ມີຫ້ອງນ້ຳກໍແລ່ນປຸດເຂົ້າໄປປະມານ 5 ນາທີ ໂອ້ຍ ຮຽບຮ້ອຍ ໄຫຼລົງນ້ຳເລີຍ. ໂດຍ ໂອ້ ບໍ່ໄດ້ເດ້ ໄຫຼລົງນ້ຳບໍ່ໄດ້ນະ ແລ້ວກໍຫາກິນບໍ່? ທາງພຸ້ນກິນແບບທາງນີ້ແບບ ເອົ້າ ກິນນີ້ກໍໄປຫານ້ຳຄອງນັ້ນ ກິນນີ້ກໍກິນ. ເອົ້າ ອັນບັກຫຼ້າຍັງກິນນ້ຳຄອງບໍ່? ນ້ຳຄອງໄດ້ກິນນີ້ກະ ບຸກໄປພຸ້ນປະມານ 6 ກິໂລ ຍ່າງໄປກິນນີ້ຍັງວ່າ ມາເນາະເຄີຍ ນ້ຳຄອງແລະນ້ຳມັນທີ່ນ້ອງເພິ່ນຕັກມາຢູ່ໃນກະຕູບນະ. ຍັງວ່າ ໂອ້ ໄປເຫັນລົດ ເວົ້າງ່າຍໆວ່າຝັ່ງພຸ້ນນະ ເພິ່ນວ່າຍາມມື້ແລງນີ້ເຂົາເຈົ້າອາບນ້ຳເຕັມຢູ່ ເຕັມແລ້ວ. ມັນໄຫຼຜ່ານມາພີ້ແມ່ນບໍ່ລະ? ຫໍ່ອັນຫ້ວຍດຽວນີ້ໄດ້ເນາະ. ໂດຍ ກິນທັງລຸ່ມຫຼືທັງເທິງບັດ? ຢູ່ເທິງ ກິນເນາະ ທາງ ໂດຍ ອໍ ກິນທັງເທິງອັນກ່ອນອາບບໍ່? ກ່ອນອາບ. ແຕ່ວ່າທາງລຸ່ມພຸ້ນກໍກິນ ແຕ່ວ່າກໍ ໂອ້ຍ ກໍບໍ່ໄວ້ໃຈບໍ່ໄດ້ຫຼອກ ວ່າຄົນຫາຢູ່ຫາກິນເນາະ. ມັນກໍມີເບິດ ມັນທຸກຢ່າງນະ ບໍ່ຊຽງເອີຍ. ມັນເວົ້າຂໍໂທດນຳພີ່ນ້ອງເອີຍ ນີ້ຄືແບບວ່າມັນທຳມະຊາດ ເວົ້າງ່າຍກໍຄືທາງຊົນຊາດນີ້ ຫຼັກໆເລີຍນີ້ເພິ່ນກິນນ້ຳຫ້ວຍນ້ຳຮ່ອງມາແຕ່ພໍ່ແຕ່ແມ່ແລ້ວ. ຄືນ້ອງກະເຄີຍກິນແຕ່ນ້ອຍພຸ້ນມາ. ໂດຍ ກໍເວົ້າງ່າຍວ່າຄືບໍລິໂພກແບບນີ້ ເພາະວ່າມັນຈຳເປັນນັ້ນເດ້ ມັນກໍຕ້ອງກິນໝູເດ້. ໂດຍ ໂດຍ ລອງເບິ່ງອີກບໍ່? ໄປໆ ຍ່າງເບິ່ງດູ ຍ່າງມາພີ້ກ່ອນ. ເດ້ ຈຸດນັ້ນເຮົາ ໃຫ້ມັນໄດ້ນະ ລະວັງໄດ້ບໍ່ຊຽງ? ຢ້ານຖືກໝາກລະເບີດໄດ້ຂ້ອຍນະ. ບໍ່ແມ່ນລະເບີດ ຂ້ອຍບໍ່ຢ້ານ ຂ້ອຍຢ້ານແຕ່ຕໍ່ຂ້ອຍເດ້. ແມ່ນບໍ່ເວີຍ? ຕໍ່ຜົມບໍ່? ຄືບໍ່ ຮູ້ສຶກວ່າມັນຕຸ້ຍໆນະ ກິນນີ້ ແມ່ນຢຽບໄດ້ຈ້ະ. ເນາະ ປ່າກ້ວຍຈ້ະ. ຢຽບໄທກ່ອນເດີອີກເນາະ. ໃຫ້ ອຸ້ຍ ອຸ້ຍ ແມ່ນບໍ່ເຮີ້ຍນະ ຄືແມ່ນເດ້ນະ ຢ້ານນີ້ກ່ອນ. ບໍ່ຍ່າງໄປພຸ້ນກໍຢ່າສະລະ. ເອົາພີ້ກ່ອນ ເອົາຊີ້ຈຸດກ່ອນ. ເພາະເພິ່ນຊິບຸກເບີກນີ້ກໍໜັກເຕີບຢູ່ເດ້ນີ້. ໂອ້ ເນາະ ຫຼາຍໆເຕີບເດ້ພີ່ນ້ອງ ແຕ່ວ່າເຮົາກໍຕ້ອງມາປັບເອົາຍາມທີ່ແບບວ່າ ມັນເບິດຟ້າເບິດຝົນແລ້ວນະ ວ່າຊຽງ ຍາມນັ້ນນະ ຢ້ານມັນຄານີ້ເນາະ ໂລມເນາະ. ຄືຍາມນີ້ນະ ລາຄາປັບມັນກໍແຕກຕ່າງກັບຍາມນັ້ນ. ເພາະມັນປັບຍາກເນາະ. ຄື ມັນຊິຈົມບໍ່? ຈັ່ງໃດນະ ເຂົ້າງານເຂົາມັນອັນນີ້ແຫຼະ ເຂົາກໍຊິ ລາຄາກໍຊິລົດລົງ ເພາະວ່າລົດມັນຫຼາຍຫັ້ນນະ. ເຂົາແຂ່ງກັນ ບາງເຈົ້ານີ້ກໍເອົາແພງ ເຫັນບໍ່ ຂ້ອຍປັບເຮືອນສາວມອນ ເວົ້າຂໍໂທດນຳອີ່ຫຼີ ຂ້ອຍຈ້າງເຮືອນສາວມອນນະ 2 ລ້ານ 5 ປັບໃຫ້ຂ້ອຍໜ້ອຍດຽວ. ບັດໄປຈ້າງເຮືອນສາວຄຳ 2 ລ້ານ ມັນປັບບັກຫຼາຍເລີຍນະ ວ່າບຸນ ແບບວ່າ ແມ່ນນະ ມັນເຂົາແຂ່ງກັນເດ້ ເຂົາແຂ່ງກັນແບບວ່າ ຄັນຄືຍາມນີ້ແຫຼະ ມັນບໍ່ຄ່ອຍມີລົດ ແຕ່ເຂົາຈະບໍ່ແຂ່ງ. ນີ້ແຫຼະ ນີ້ຫຼັກແດນຢູ່ນີ້ ຄັນວ່າທາງອອກກໍແມ່ນອອກໄປພຸ້ນ ອອກພຸ້ນ ເນາະ ທາງໜ້າພຸ້ນເນາະ. ໂດຍ ໂດຍ ຄັນຊື້ນີ້ກໍຕຳຖິ້ມໝົດເລີຍນະ ເພາະວ່າເປັນທີ່ດິນຂອງເຂົາເຈົ້າເດ້. ມີແຕ່ອອກໄປພຸ້ນ ກັບລາວດຶງໄປກົກມົງຫັ້ນ ແລ້ວກໍດຶງລົງໄປພຸ້ນ. ໂດຍ ຄັນສົມມຸດວ່າທາງນີ້ບໍ່ມີທາງ ເຮົາກໍຂໍອອກທາງນີ້ກ່ອນເນາະ. ທາງນີ້ກໍໄດ້ ທາງນີ້ກ່ອນກໍໄດ້. ຕົກໃຈ ເປັນຫຍັງນະ? ບໍ່ ຢ້ານອັນ ອາຕຶມ ອາຕຶມ ຂີ້ນິ້ມຊິດອກ ອາຕຶມ. ກົກມ່ວງນີ້ກໍເອົາໄວ້ກໍໄດ້ລາວວ່າ. ເຮົາບໍ່ໄຖກໍໄດ້ຕອນນີ້ນະ ໄວ້ກິນລາວ. ໂດຍ ໂດຍ ແຕ່ກົກກ້ວຍກົກຫຍັງນີ້ລາວໃຫ້ເອົາລົງເບິດເລີຍ. ແຕ່ຫາກເຮົາລຸ້ນເບິ່ງລາຄານຳກັນນັ້ນແຫຼະ. ມັນຕ້ອງຕໍ່ລາຄາ ເພາະວ່ານະ ລຸງວ່າໜ້າຈະຊິບໍ່ໂຫດປານໃດດອກພີ່ນ້ອງເອີຍ ເພາະວ່າ ຢູ່ນອກເນາະ ມັນຢູ່ລຸ່ມພີ້ເນາະ ມັນທີ່ມັນຄ້ອຍ ຄ້ອຍເພື່ອປັບກັບຫຍັງອີກເນາະ. ຕົວນີ້ມັນກະຢູ່ທີ່ວ່າຄົນຂາຍວ່າເຫັນທາງທີມງານຊ່ວຍເຫຼືອ ເພິ່ນຢາກເວົ້າແພງໄວ້ກ່ອນຢູ່ແລ້ວລະ. ແມ່ນ ເວົ້າຈັ່ງຊີ້ຊະ ເພິ່ນຄິດວ່າເຮົາມີເງິນຫຼາຍຫັ້ນນະ ແຕ່ວ່າມັນບໍ່ໄດ້ແມ່ນວ່າມີເງິນຫຼາຍດອກ ແຕ່ເພິ່ນຄິດວ່າເຮົາມີເງິນຫຼາຍ ແຕ່ເພິ່ນຢາກວ່າແພງກ່ອນ ແມ່ນ ສ່ວນຫຼາຍຈະແບບນັ້ນແຫຼະ. ຂໍເພິ່ນ ມີແຕ່ວ່າໃຫ້ນ້ອງຫັ້ນນະມາຂໍເພິ່ນ. ຄືແບບວ່າໃຫ້ທາງບ່າວລາວ ຂໍໃຫ້ເພິ່ນແບ່ງໃຫ້. ທາງໃນບ້ານກໍເປັນຕາດອງກັນເດ້. ໂອ້ ເປັນຕາດອງ ໂດຍ ອັນເຈົ້າເວົ້າວ່ານີ້ໄດ້ກໍ ໂດຍ ດອງອັນທາງແບບ ອ້າຍ ອ້າຍເຈົ້າ ໂດຍ ອ້າຍເຈົ້ານະມາເອົານ້ອງລາວເນາະ. ໂດຍ ນ້ອງໃນບ້ານ. ອໍ ໂດຍ ເອົາວ່າງ່າຍຄື ຄັນຊິວ່າກໍ ຮູ້ຈັກຮັກແພງກັນ ເປັນດອງກັນນະ ບັດນີ້. ໂດຍ ໃນນາມເວົ້າງ່າຍຄື ກໍເລີຍວ່າ ແກ້ວເປັນລອງກັນເນາະ. ໄປສາຍຍ່າງອອກຈາກຈຸດນີ້ນະຊະ. ໄປ ເປັນແນວໃດ ເຈົ້າຢ້ານຫຍັງນະ? ຍຸງ ຮີນໄດ້ຂ້ອຍວ່າ ຍຸງຫຼາຍ. ໄປ ຂໍທັບໄປ ໄປ ໄປ ໄປ. ບໍ່ແມ່ນຫຍັງເດ້ພີ່ນ້ອງເອີຍ. ໄປ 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 ຂຶ້ນທາງນີ້ໄດ້ນະ. ອັນນີ້ເຮົາຍັງອັນວ່າບໍ່ທັນໄດ້ຮູ້ຄັກເດີພີ່ນ້ອງເດີ. ແມ່ນໆ ມັນຢູ່ໝ່ອງນັ້ນໝ່ອງນີ້. ໂອ້ໂຫ ກໍແຄ່ວ່າ ນີ້ເນາະ ມາຊື້ໃຫ້ນ້ອງເພິ່ນ ເພິ່ນຊື້ໃຫ້. ຄັນວ່າບໍ່ໂອເຄລະເຮົາກໍຈັ່ງເບິ່ງທີ່ໃໝ່. ແມ່ນ. ໂດຍ ເຮົາໃຈເຢັນໆກໍໄດ້ເນາະ ບໍ່ເຊຍເນາະ. ເບິ່ງຫຼາຍໝ່ອງໄດ໋ ບໍ່ແມ່ນວ່າຊິອັນນີ້ເດ້. ເພາະວ່າຫຍັງ ມັນມີອີກ ຄືວ່າທີ່ອີກໝ່ອງໜຶ່ງ ແຕ່ວ່າດຽວຈັ່ງໃດໃຫ້ແມ່ເຈົ້າຖາມອີກເດີ ຄ່າວ ຖາມໄປໝ່ອງໃດທີ່ວ່າມັນໂອເຄກວ່ານະ. ທາງນະ ບໍ່ໄດ້ປຸກເຮືອນຢູ່ມາຊ່ຳນີ້ກໍໄດ້ນະນີ້. ຄັນ 12 ຄູນ 15 ນີ້ກໍຢູ່ໄດ້ລະ. ຂໍໂທດນຳ ຄັນວ່າແບບນີ້ນະ ມັນກໍຊິບໍ່ຄ່ອຍປານໃດ. ແມ່ນ. ແຕ່ພຸ້ນນະ ມັນຕ້ອງປັບ ຄືເຮົາ ໜັກເລີຍຕອນນັ້ນນະ. ຂັ້ນບັນໄດແລ້ວກໍດັນລົງໄປລຸ່ມພຸ້ນເນາະ. ໃນຝົນຕົກແລ້ວມັນ ມັນຄ່ອຍຄືເຮືອນສາວຄຳບໍ່ ຈັ່ງໃດ ເອົາເບິ່ງແບບຄ້າຍໆເຮືອນສາວຄຳ. ແຕ່ວ່າມັນຊິເລິກກວ່າເດ້ ໂຕນີ້ນະ. ໂຕນີ້ມັນເລິກກວ່າເຮືອນສາວຄຳ. ໂຕນີ້ຊິເລິກກວ່າ. ຕະກີ້ວ່າເພິ່ນຫຍັງຄັກຢູ່ດອກ ເວົ້າວ່າ ດີລະບ່າວເອີຍ ເວລາອັນນັ້ນຈັ່ງໄດ້ໃສ່ເບັດປາດຸກ ພໍໄດ້ໃຫ້ລູກກິນ. ນັ່ງຢູ່ເທິງ ເຮືອນ. ມີປາຢູ່ບໍ່ບ້ານເຈົ້າຫ້ວຍນີ້ກະ? ມີ. ຮະ ເນາະ ບໍ່ບຸນເນາະ ເສຍໄປຈັກຄັນສອງຄັນນີ້ກໍມື້ເຊົ້າລົງໄປຢາມເອົາເນາະ. ສະບາຍ. ກໍຖືວ່າໃນໝູ່ບ້ານດຽວກັນຢູ່ ພີ່ນ້ອງ ກໍຖືວ່າໂອເຄແຫຼະ. ຄັນວ່າເພິ່ນຂາຍໃຫ້ແລ້ວກໍລາຄາບໍ່ແພງປານໃດຫັ້ນນະ. ຄັນລາຄາແພງເຮົາກໍໄປເບິ່ງໝ່ອງໃໝ່ຕໍ່. ເອົາທີ່ຕົງທີ່ແບບວ່າມັນ ໝ່ອງທີ່ມັນເໝາະຫັ້ນນະ ໝ່ອງທີ່ວ່າມັນ ອັນນີ້ກໍຖືວ່າສະຖານທີ່ກໍເໝາະຢູ່ ແຕ່ວ່າຫາກເຮົາ ຍັງບໍ່ໄດ້ຄຸຍເລື່ອງທາງເນາະ ແລ້ວກໍຍັງບໍ່ໄດ້ເລື່ອງລາຄາ. ລາຄາສອງຢ່າງນະ ຕອນນີ້ນະ. ເພາະວ່າຢາກລໍນຳ ມານຳກັນຫຼາຍຄົນກ່ອນ. ໂດຍ. ມື້ເຊົ້ານີ້ກໍພາ ລາວກໍຍ່າງພາເລາະລົງໄປພຸ້ນ. ໂດຍ. ມື້ເຊົ້ານີ້ຈັກຢຽບຫຍັງຢຽບຢາແລ້ວ. ເພິ່ນວ່າຫຼັກໆກໍຄືຄົນຜູ້ຢູ່ພຸ້ນແຫຼະ. ຜູ້ຢູ່ ຄັນສົມມຸດວ່າມັນຈັ່ງໃດນະ ຄືແບບວ່າ ເວົ້າຂໍໂທດນະ ແບບວ່າຄືເຮົາບໍ່ສະບາຍໃຈກະບອກກັນນະເນາະ ວ່າຊຽງເນາະ. ຄັນວ່າແບບວ່າມັນ ຄືທີ່ອັນໄປເບິ່ງນັ້ນເນາະ. ໂດຍ. ແຕ່ວ່າຄັນຢູ່ແບບນີ້ນະ ຄັນເຮົາປັບຮຽບຮ້ອຍນະ ລຸງວ່າເປັນຕາຢູ່ ໂອ້ຍ ສຸດແລ້ວ. ເປັນຕາຢູ່ ງາມແລ້ວ ມັນ ເປັນຕາຢູ່ຢູ່ ເວົ້າງ່າຍຊະ ທາງລຸ່ມພຸ້ນກໍປູກຂອງຢູ່ຂອງຝັງ. ຫາກສ່ວນຫຼາຍເພິ່ນປຸກ ເພິ່ນບໍ່ໄດ້ປັບດອກ ຕັ້ງແບບນີ້ໂລດນີ້ ໃສ່ໂລດ ເພິ່ນເຮັດບໍ່ໄດ້ສົນ. ເລັກນ້ອຍເນາະ. ເວົ້າງ່າຍໆວ່າ ຄືແບບນັ້ນນະ ງົບເພິ່ນບໍ່ມີເດ້. ອັນນັ້ນແຫຼະ ຈັ່ງວ່ານະ ເພິ່ນ ຈະຄ່ອຍຫຍັງເພິ່ນກໍຕັ້ງໄປ. ແມ່ນ ເພິ່ນບໍ່ໄດ້ຊີຣຽສໂຕນັ້ນນະ. ຄັນແນວວ່າເປັນຂອງເຮົານະ ມັນເປັນຂອງເຮົານະ ມັນສະບາຍໃຈ ແບບວ່າເຮົາເຮັດເຮືອນໃໝ່ໄຕ່ເຮືອນງາມ ກະເຮົາບໍ່ໄດ້ຢ້ານໃຜຊິໄລ່ເຮົາໜີເດ້. ແມ່ນ. ມັນບໍ່ຄືໄປອາໄສທີ່ໝູ່ຢູ່ນັ້ນ ໂອ້ຍ ປຸກກະຕູບພໍໄດ້ຊົນແດດຊົນຝົນແລ້ວກໍພໍຫັ້ນນະ ບໍ່ຮູ້ໝູ່ຊິໄລ່ອອກມື້ໃດເດ້. ແມ່ນ. ແຕ່ບັກຫຼ້ານີ້ພໍໃຈຢູ່ເນາະ ຄັນໄດ້ເນາະ. ໂດຍ. ຖືວ່າໂອເຄລະ ພີ່ນ້ອງເອີຍ. ພາວະນາໃຫ້ທາງເຈົ້າຂອງທີ່ເພິ່ນຂາຍໃຫ້ຖືກແດ່ ເພາະວ່າຄັນເງິນເຫຼືອເງິນຫຍັງ ເຮົາກໍຊິໄດ້ປັບທີ່ປັບທາງໃຫ້ນ້ອງມັນ ໃຫ້ມັນຈົບມັນງາມຫັ້ນນະ. ເຮືອນຊານເນາະ. ໂດຍ. ບໍ່ໄດ້ຕໍ່ຍອດໃຫ້ທາງ ຈະໄດ້ແບບວ່ານີ້ ທາງທ່ຽວກໍພຸ້ນລະ ຈອດເທິງພຸ້ນ ລົດເຮົາກັນມາ ລົດກັນມາ ໂຄ້ງພຸ້ນນະເນາະ. ທາງເຮືອນອາຍະປ່ວນບໍ່? ແມ່ນບໍ່? ແມ່ນ ເຮືອນອາຍະປຸ່ນຢູ່ພີ້. ຢູ່ພີ້ບໍ່? ເອີ ອາຍະ ໄດ້ຢູ່ ຍ່າງເລາະຂຶ້ນໄປນີ້ບໍ່ຊະ? ໄປຊະ ຂຶ້ນໄປພີ້ລະ ໄປທາງນີ້. ແລ້ວກໍຈັ່ງມາເອົານ້ຳຢູ່ນີ້. ຍ່າງເລາະເບິ່ງນຳກັນ. ເພາະວ່າເຮືອນສາວຢາກໍຢູ່ນີ້. ໂອ້ ເປື້ອນດີໆ ພີ່ນ້ອງ ຝົນມັນຕົກດິນ. ຕົກເດ້ ເຂົາຢູ່ນ້ຳຫ້ວຍເວາະ. ອັນນີ້ຫຼັກແລ່ນນີ້ ແລ່ນບໍ່ນີ້ນະ? ນີ້ຫຼັກແລ່ນສຸດ ຕົງໄປນີ້ເລີຍ. ແລ້ວເພາະວ່າຄັນທາງທ່ຽວມັນກໍຊິເສັ້ນນີ້ເນາະ. ແມ່ນ. ນຳເຂົ້າມານີ້ກໍໄດ້. ອັນນີ້ກໍຄົນເຈົ້າບໍ່? ອັນນີ້ໜ້າຈະແມ່ນຄົນເຈົ້າ ຫຼືວ່າ ເບິ່ງນຳກັນອີກທີໜຶ່ງຫັ້ນແຫຼະ. ບໍ່ໄດ້ໄກດອກພີ່ນ້ອງ ບໍ່ໄດ້ໄກ. ອອກມານີ້ກໍບ້ານນີ້ເນາະ. ເຮືອນ ເພິ່ນວ່າໝ່ອງອາບນ້ຳອາບໃນມັນກໍໃກ້ກວ່າເນາະ ໃກ້ກວ່າ. ໃຜ ຜູ້ຢູ່ໄກ. ອັນນີ້ກໍເຮືອນ ອັນບໍ່ ເຮືອນສາວຍາບໍ່? ເຮືອນສາວຍາກໍຢູ່ພຸ້ນ. ບໍ່ແມ່ນບໍ່? ຫຼັງນີ້ແຫຼະ ຫຼັງນີ້ແຫຼະ. ກໍເລີຍມາຢ້ຽມທາງອ້າຍເພິ່ນ ມັນວ່າເອື້ອຍເພິ່ນໄປເບິ່ງນີ້ເດ້ ເລື່ອງພໍ່ພະຍາ ອັນນີ້ພະຍາ. ໂອ້ ນີ້ບໍ່ເຮືອນອັນອາຍະປຸນຢູ່? ອັນນີ້ນີ້ເຮືອນຫຼານອາຍະ. ເຮືອນລາວຢູ່ພຸ້ນຫຼັງ. ໂອ້ ລົດແກ່ກ້ວຍ. ເຮືອນຫຼານລາວເປັນຫຍັງ ນີ້ເດ້ເນາະ. ປົກເສົາເນາະ ປີງາມ. ຊ່ຳນີ້ແຫຼະ ເຮືອນພໍດີງາມ ງົບ ງົບບໍ່ບານປາຍ. ງ່າຍ. ໄປ ໄປ ພໍດີ ໃຊ້ນ້ຳປະໄປໃສນະ? ໄປ ຂ້ອຍຍ່າງມາລັດມາພີ້ເດີ. ໄປ ໄປ ລັດກັນພີ້ຊະ ມາ ມາ ໂອ້ຍເນາະ ເອົານ້ຳ ມີນ້ຳປະປາໃຊ້ບໍ່? ເອົານ້ຳໄກ່ຊະ. ບ້ານນີ້ບໍ່ໄດ້ມີນ້ຳປະປາບໍ່? ມີ ມີ. ເຮືອນຜູ້ມີກໍມີ. ອໍ ຄືເຮົາບໍ່ມີເງິນເຂົ້າກໍບໍ່ມີເນາະ. ໂດຍ. ບໍ່ມີເງິນເຂົ້າກໍມີ. ຄືບ່າວສອນລາວນະ ກິນໝ່ອງດຽວກັນບໍ່ຕອນນັ້ນນະ? ຄືນ້ອງສອນນີ້ກໍ ລາວກໍກິນນ້ຳປະປາ. ບໍ່ ແຕ່ກີ້ລາວກໍກິນນ້ຳອັນນີ້ຄືກັນເນາະ ບ່ອນດຽວກັນນີ້. ລະວັງເດີ ລະວັງເດີ ບ່າວເອີຍ ຢ່າພາຕະກ້າລົ້ມນະ. ບອກຕົວເອງນະ ຂ້ອຍເຄີຍໄດ້ນະ. ບອກໝູ່ບໍ່? ບອກໝູ່ຕົວເອງລົ້ມ. ທີ່ວ່າປີ້ນທ້ອງມັນວ່າຕົກນ້ຳຕອນນັ້ນບໍ່? ບໍ່ໄດ້ຂຶ້ນມາແຕ່ເຫິງແລ້ວ ພີ່ນ້ອງເອີຍເນາະ ปั่ນໄປແລ້ວ ອັນມາຝັ່ງທາງນີ້. ເອົາ ລຸ້ນນຳກັນພີ່ນ້ອງເອີຍ ວ່າ ລໍທີມງານມາ ຊິໄດ້ບໍ່? ຄຸຍກັນອີກເທື່ອໜຶ່ງ. ຕາຍເຫີຍ ມື່ນແທ້ເນາະ. ຮຶບ ຮຶບ. ໂດຍ ສະບາຍດີ. ໃສ່ເຮີ້ຍ ໂອ້ ລົດເດ້ ໄປ ໄປເນາະ. ເອົາລະ ອັດອັນນີ້ໄປກ່ອນ. ໂທ້ ເອົາ ເອົາ ລາວເອົານ້ຳເມືອພີ່ນ້ອງເອີຍ ດຽວຈັ່ງວ່າກັນ. ບ່າວສອນຢູ່ເຮືອນບໍ່ເດ້ ບ່າວສອນນີ້ ໂທ້ ສົງໄສຊິບໍ່ຢູ່ ບ່າວສອນນີ້. ມາ ໂອ້ຍ ເມື່ອຍເດ້ເນາະ ເປັນໃດເຮີ້ຍ? ຝົນຕົກເນາະ ສະບາຍດີ ສະບາຍດີ. ສະບາຍດີເດີ ເພິ່ນຫຼໍ່ເດ້. ເມື່ອຍເຕີບ. ຊິຍ້ອງນີ້ບໍ່ແມ່ນຫຍັງເດ້ ຄິດຢາກໝາກຂາມຫັ້ນນະ. ຄືຢູ່ເດ້ເນາະ ບໍ່ໄດ້ກິນແຕ່ເຫິງນະ. ໂອ້ ຕຳແຈ່ວຂຶ້ນກັບ ມີບໍ່? ແຊບເດ້ນີ້ ໄປກິນສົ້ມຢູ່. ມີແຊບບໍ່ ບໍ່ສອນ? ຈັດ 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 ເນາະ. ເອົາ ມະຂາມເຈົ້າບໍ່ສອນ ມະຂາມໄປເປົ່າ? ມາ ເອົາໂລດ. ໂທ້ ຈັ່ງວ່າທິດທາງ ແມ່ນໆ ເນາະ ເພາະວ່າລໍມາເບິ່ງນຳກັນຫຼາຍຄົນ ແລ້ວກໍ ໂດຍ ຈັ່ງຖາມລາຄາລາວ ແລ້ວກໍຖ້າວ່າມີທາງອອກທາງຫຍັງຈັກປີ ແລ້ວກໍຈັ່ງ ໄປໃສກໍບໍ່ໄດ້. ເອົາ ອັນ ຈັນ ວ່າງບໍ່? ມາຊັ້ນ. ໂອ້ຍ ຍ່າງເມື່ອຍເຕີບເນາະ. ເອົາ ສະບາຍດີເດີພີ່ນ້ອງເອີຍເນາະ. ເນາະ ເຊົາໄດ້ເຕີບ ບໍ່ໄດ້ຍ່າງ. ຮີ້ນເນາະ ທັງຮີ້ນທັງຍຸງ ຮີ້ນທັງຍຸງ ໂພດໂພພີ່ນ້ອງເອີຍ. ເບິ່ງນຳກັນອີກເທື່ອໜຶ່ງ ທີ່ດິນທີ່ທາງກະ ເປັນຈັ່ງໃດເນາະ. ເອົາເບິ່ງຄົນດຽວນີ້ກະບໍ່ຄັກປານໃດແລ້ວ ຈຳນວນຫຼາຍຄົນ. ຕອນນີ້ເງິນທີ່ວ່າລວມໆເບິດນ່ະ ມີຈັກລ້ານຕອນນີ້? ລວມເບິດ ລວມຍອດບໍ່? ແມ່ນ ທັງເບິດທຸກຄົນເລີຍ. ນຳຂ້ອຍນະມີຢູ່ 20 ລ້ານກັບ 2000 ບາດ. ໂອ້ ທາງຂ້ອຍສີ່ເນາະ. 24 24 ກັບ 2000 ບາດ. ແລ້ວທາງບໍ່ຈັນເທົ່າໃດ? ບໍ່ຈັນຫົກບໍ່? ບໍ່ຈັນຫົກ 30 ເນາະ 30 30 ລ້ານກັບ 2000. ມີເທົ່າສາມຍອດນີ້ບໍ່? ແມ່ນ. ໜ້າຈະມີປະມານນີ້ແຫຼະ ເພາະວ່າມັນຍັງບໍ່ໄດ້ແຈ້ງມາເດ້. ອາດຈະເພາະວ່ານັ້ນຄືເພິ່ນກໍຍັງຢູ່ລໍຕິດຕາມ ຢາກເຮົາຊື້ທີ່ດິນທີ່ທາງພຸ້ນແຫຼະ ຄັນວ່າເຮົານັ້ນກໍຍັງ ເພິ່ນກໍເບິ່ງຢູ່. ແຕ່ວ່າລໍຂັ້ນຕອນຕົວນີ້ກ່ອນຫັ້ນນະ ແມ່ເພິ່ນເບິ່ງກ່ອນ. ໂດຍ. ວ່າທີ່ດິນນີ້ຈັກຊິລາຄາເທົ່າໃດເນາະ. ແມ່ນ. ຂ້ອຍຢາກໄດ້ປະມານ 15 ນີ້ແຫຼະຂ້ອຍເນາະ. ກໍຊິປະມານນັ້ນແຫຼະ ກໍໃຫ້ຊື້ປັບໜ້າດິນໜ້າທາງ ມັນກໍ ເພາະວ່າມັນກະບໍ່ໄດ້ແບບວ່າຢູ່ຕິດທາງເນາະ ແລ້ວມັນກໍຄ້ອຍພ້ອມນະ. ຄ້ອຍໜຶ່ງ ໂດຍທີ່ເຮົາຊິປັບນີ້ກໍບໍ່ແມ່ນງ່າຍ. ມັນກໍໄກທາງໃຫຍ່ເຕີບເດ້. ຢູ່ຫ້ວຍຢູ່ຮ່ອງ. ໂອ້ຍ ຍັບເລີຍ. ຊຸດພຸ້ນແຫຼະ ຫິມຫ້ວຍພຸ້ນແຫຼະ. ປາກຫ້ວຍພຸ້ນແຫຼະ ຂີ້ກັດເຈັບເບິດ. ເອົາຊັ້ນເນາະ ໄດ້ພໍ້ກັນແລ້ວກໍໄດ້ເນາະ ຍ່າງເມື່ອຍແລ້ວກໍໄດ້. ວ່າແທ້ ມີໄດ້ ຂ້າພາຍ່າງເບິ່ງທີ່ແລ້ວ. ໂອ້ຍ ຂອບໃຈ ຂອບໃຈທ່ານພີ່ນ້ອງ. ໂອ້ ເນາະ ນີ້ເນາະ ຊິພາມາເບິ່ງຢູ່ເຫິງແລ້ວຊະນີ້. ຫີນເດ້ເຮີ້ຍເນາະ. ເອົາ ພໍດີເງິນທາງເອື້ອຍເພິ່ນຝາກມາ ນີ້ແຫຼະ ໃຫ້ຄົນລະ 500,000 ພໍດີຄົບແລ້ວເນາະ. ເລີ່ມຕັ້ງແຕ່ນ້ອງມາຍ ນ້ອງຫົວ ບ່າວຈັນ ແລ້ວກະເຈົ້າເນາະ. ໂອ້ ພໍໄດ້ຊື້ຢາກຊື້ກິນຄົນລະ 500,000 ເນາະ ຂອບໃຈຫຼາຍໆເນາະ. ໂດຍ ໃສ່ນ້ຳມັນພໍດີເລີຍບາດນີ້ເນາະ. ໂດຍ ຮອດ ຍ່າງແປັບດຽວໜຶ່ງກໍໄດ້. ອັນນີ້ເພິ່ນໃຫ້ໃຊ້ແບບສ່ວນໂຕນີ້ເນາະ. ແມ່ນໆ ເຕີມນ້ຳມັນຄ່າຂອງຄ່າຮອນນີ້ແຫຼະເນາະ. ຄ່າກິນຄ່າຢູ່ເນາະ. ຄ່າກິນຄ່າຢູ່ ຄ່າກິນກໍຄືຮູ້ແລ້ວພີ່ນ້ອງເອີຍ ໜັກໜ່ວງເນາະ. ກໍເປັນທັງເອື້ອຍສິງ ປະຖຳມະວົງ ຄົນເກົ່າຄົນເດີມທີ່ບ່າວບຸນເຄີຍໃຫ້ ທີ່ກ່ອນໜ້າແຫຼະເນາະ. ໂອ້ຍ ເອົາຊະເນາະ ກະຟ້າຝົນກໍຕົກມື້ນີ້ກະພີ່ນ້ອງເນາະ ກະພາກັນລຸຍງານ. ແມ່ນ ມື້ນີ້ກະປຽກ ໄປເບິ່ງໜ້າງານກ່ຽວກັບທາງນ້ອງເພິ່ນກິນນ້ຳກິນໃນກິນນີ້ກະ ທາງນ້ອງເຈືອງເນາະ. ດູແລສຸຂະພາບແດ່ເດີພີ່ນ້ອງເອີຍເນາະ. ຊ່ວງນີ້ກະຟ້າຝົນກໍປ່ຽນແປງຕົກບໍ່ຢຸດບໍ່ເຊົາ. ຍັງຊິມາອີກຢູ່ໃດ ແຈ້ງໄວ້ຢູ່ໃດ ເນາະ. ເອົາຊະເນາະ ມີແຕ່ວ່າກະຂອບມົກຂອບໃຈ ຂອບບຸນຂອບຄຸນທາງເອື້ອຍ ເອື້ອຍສິງເນາະ ເນາະ ທາງຂອບມົກເນາະ. ໂດຍ ພ້ອມຄອບຄົວເດີເນາະ. ແລ້ວກໍຂອບມົກຂອບໃຈທາງເອື້ອຍຫຼາຍໆເນາະ. ຈົ່ງມີແຕ່ສຸຂະພາບຮ່າງກາຍແຂງແຮງເນາະ ວຽກງານ ທຸລະກິດ ປະກອບດ້ານໃດກໍຂໍໃຫ້ເຮັງໆ ປັງໆ ລ່ຳໆ ລວຍໆ ເບິດສູ່ຜູ້ສູ່ຄົນເນາະ ພ້ອມຄອບຄົວ ໃຫ້ມີແຕ່ພົບແນວສິ່ງດີໆ ຕະຫຼອດປີ ແລະ ຕະຫຼອດໄປເນາະ. ເນາະ ໂດຍ ໂດຍ ໂອ້ຍ ເນາະ ພໍໄດ້ຕໍ່ຊີວິດພີ່ນ້ອງເນາະ. ແມ່ນ ເວົ້າເລື່ອງຊີວິດຢູ່ແລ້ວ ຄັນເວົ້າແບບນີ້ ນີ້ແຫຼະ ຊື້ຢາກຊື້ກິນແຫຼະເນາະ. ຄ່າຫ້ອງຄ່າຫ້ອງ ໃຫຍ່ເນາະ ຄ່າຫ້ອງຄ່າເຊົ່າເນາະ. ຄ່າຫ້ອງກໍຄືນລະ 200,000 ພີ່ນ້ອງ. ຄ່ານ້ຳມັນກໍຄືເວົ້າຫັ້ນແຫຼະ ລົດແລ່ນຊຸມື້ເນາະ. ວ່າປະຢັດຢູ່ເດ້ ແຕ່ວ່າເປືອງ ເຮົາໄປຕະຫຼອດເດ້. ແມ່ນ ເຮົາເດີນທາງຕະຫຼອດ. ມື້ໜຶ່ງນີ້ແລ່ນ ເຮົາລວມໆແລ້ວມັນຫຼາຍຮ້ອຍຫຼັກຢູ່ເດ້. ກັບໄປກັບມາເນາະ. ໄປຊະເນາະ ມີແຕ່ລຸ້ນນຳກັນ ພີ່ນ້ອງ ເລື່ອງດິນເລື່ອງດອນເນາະ. ຕິດຕາມນຳກັນອີກ. ຄັນວ່ານັ້ນກະມື້ອື່ນເນາະ ຈັ່ງກະ ແຕ່ວ່າຟ້າຝົນບໍ່ຕົກກະນັດທາງໃນບ້ານ ແລ້ວກະໄປທາງເບິ່ງ ແລ້ວພູດຄຸຍນຳກັນ ຖ້າວ່າໂອເຄ ລາຄາພໍຟັງແດ່ກະຈັດໂລດແລ້ວເນາະ. ຊື້ໄວ້ແລ້ວ ເຮົາຂຶ້ນມາຮອບໜ້າກໍຈັ່ງບຸກເບີກເລີຍບາດ. ແມ່ນໆ ວ່າມັນຊິເຫຼືອສ່ຳໃດແລ້ວເນາະ. ແມ່ນ ເຮົາແຈ້ງພີ່ແຈ້ງນ້ອງນຳກັນອີກເທື່ອໜຶ່ງ. ໂດຍ ເຮົາເຮັດຕາມຂັ້ນຕອນກ່ອນ. ໂດຍ ໂດຍ ໄປຊະເນາະ ມີແຕ່ວ່າບຸນກໍລ່ຳລາແລ້ວຊະເນາະ. ຈັ່ງໃດກໍຂອບບຸນຂອບຄຸນທາງເອື້ອຍເນາະ ຂໍໃຫ້ເອື້ອຍຢູ່ດີມີແຮງ ສຸກກາຍສະບາຍໃຈເດີເນາະ. ຂໍເອື້ອຍເຮັດທຸລະກິດການງານໃດກໍຂໍໃຫ້ລາບລື່ນ ຮຸ່ງເຮືອງ ຈະເລີນກ້າວໜ້າໃນໜ້າທີ່ການງານເນາະ. ເອົາ ສາທຸເນາະ. ສາທຸ ຮ້ອນພີ່ນ້ອງເອີຍ ຍ່າງເຫື່ອແຕກເຫື່ອແຕນສ່ຳນີ້ກໍໄດ້ເນາະ. ໄປ ພົບເຈີກັນໃໝ່ພີ່ນ້ອງ ສະບາຍດີ.